ນ້ອງ ນ້ອງຫຍັງເກາະ? ບອກ FC ເດ້. ດວງໃຈ. ນ້ອງດວງໃຈ. ນ້ອງດວງໃຈມາເຮັດຫຍັງຢູ່ນີ້? ມາຫຼິ້ນນຳປ້າຍົງ. ມາຫຼິ້ນນຳນ້ອງປ້າຍົງ. ທັກທາຍສະບາຍດີ FC ແດ່ນ້ອຍ. ສະບາຍດີ FC. ສະບາຍດີ FC ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ຕອນນີ້ບ່າວນຶກກໍຍັງຄົງຢູ່ບ້ານຂອງນ້ອງປ້າຍົງເນາະ ຢູ່ເຮືອນຂອງນ້ອງປ້າຍົງ. ພໍດີນ້ອງດວງໃຈເນາະ ມາຫຼິ້ນນຳນ້ອງປ້າຍົງ. ຄົນງາມປະຈຳໝູ່ບ້ານກິວແຄມແມ່ນບໍ່? ແມ່ນ. ງາມທີ່ສຸດແມ່ນບໍ່? ຈັກເປີເຊັນ? ຄິດວ່າຕົວເອງໜ້າຮັກງາມຈັກເປີເຊັນ? 30. 30. ເອົ້າ ຮະ 70 ໄປໃສເພິ່ນຊັ້ນນະ? 70 ຂີ້ຮ້າຍ. ງາມແລ້ວ 30 ເປີເຊັນ. ດຽວອ້າຍນຶກເອົາຂະໜົມໃຫ້ກ່ອນ. ມາກິນຂະໜົມຫຍັງ? ຂະໜົມຫຍັງກໍໄດ້. ຂະໜົມປັງ. ຂະໜົມປັງແມ່ນຫຍັງ? ພາສາໄທແມ່ນຂະໜົມປັງ. ແລ້ວພາສາລາວເຮົາເດ ເອີ້ນວ່າຈັ່ງໃດ ຮູ້ບໍ່? ຮະ? ເຂົ້າຈີ່. ເຂົ້າຈີ່. ອູ້ ເກັ່ງເດ້. ໝາກກ້ຽງ ພາສາໄທວ່າຈັ່ງໃດ? ໝາກກ້ຽງ. ບໍ່ຮູ້. ບໍ່ຮູ້. ໂດຍ ພາສາໄທ ອັນຄຳວ່າ ດຽວອ້າຍຊິເວົ້າເປັນພາສາລາວເດີ ແລ້ວໃຫ້ນ້ອງເວົ້າເປັນພາສາໄທເດີ. ໂດຍ ຂ້ອຍຮັກເຈົ້າ ພາສາໄທວ່າຈັ່ງໃດ? ຂ້ອຍຮັກເຈົ້າ. ລອງເວົ້າເປັນພາສາໄທດູ. ຂ້ອຍຮັກເຈົ້າ. ຂ້ອຍຮັກເຈົ້າ. ຮະ? ຮູ້ບໍ່? ເປັນພາສາໄທຮູ້ບໍ່? ຮູ້ແຕ່ເວົ້າບໍ່ເປັນ. ລອງເວົ້າເບິ່ງດູ. ຜິດ ອ້າຍນຶກຊິບອກໃຫ້. ຮະ? ฉันรักเธอ. ແໝ ฉันก็รักเธอเหมือนกัน. ເອີຍ ອ້າຍເອົາຂະໜົມໃຫ້ກ່ອນເດີ. ຫຍອກນ້ອງ ໃຈຢູ່ຫັ້ນ ຢູ່ຫັ້ນ. ຊື້ຂະໜົມມາເຫຼືອມາເຜື່ອຢູ່ພີ່ນ້ອງເນາະ ເພື່ອຮຽນນ້ອງໆເນາະ. ເອົານ້ອຍ. ຂອບໃຈເດີ. ໂດຍ ອັນນີ້ຂະໜົມຫຍັງເກາະ? ຂະໜົມໄຂ່. ຂະໜົມໄຂ່. ໄຂ່ຫຍັງ? ໄຂ່ໄກ່ຫຼືໄຂ່ເປັດ? ຮະ? ບໍ່ຮູ້ ຫຼືໄຂ່ຄົນ? ໄຂ່ຫຍັງນ້ອຍ? ຮະ? ອັນນີ້ກໍບໍ່ຮູ້ຊ້ຳໃດ. ອັນນີ້ອ່ານບໍ່ໄດ້ເດ້. ອ່ານໄດ້ບໍ່ຫັ້ນ? ຮະ? ອ່ານເບິ່ງດູ. ຫຶ? ພາສາລາວຫັ້ນນະ ຊິແມ່ນພາສາຈີນ. ຮະ? ອ່ານເບິ່ງດູ. ກິນສຸດກາເລັກ. ຮະ? ນີ້ກາເລັກ ແຕ່ ດ ເດັກນະ ທາງໄທນະ ຄືວ່າກາເລັກນະ. ອ່ານຄືນດູ. ຫຍັງເກາະ? ກິນສົດຊິວ່າ ກິນສົດກາແລັດ. ກາເລັກ. ກາແລັດ ລອງດູ. ນ້ອງເວົ້າ ນ້ອງຮູ້ຢູ່ ແຕ່ວ່າເວົ້າມັນບໍ່ຄ່ອຍແຈ້ງແມ່ນບໍ່? ແມ່ນ. ກໍຄືອັນຝົນຕົກ ແລ້ວບັດນີ້ບາງຄົນວ່າຝົນຕົດກໍ ແມ່ນ. ນ້ອງເວົ້າໄດ້ບໍ່? ໄດ້. ລອງເວົ້າເບິ່ງດູ. ຝົນຕົກ. ໄມ້ແປກ. ຮະ? ໄມ້ແປກ. ໄມ້ແປກ. ມີຫຍັງເດ? ເຮືອນ ເຮືອນ. ເຮືອນ. ເຮືອງ. ເຮືອງ. ເຮືອນ. ນັ່ງກ່ອນໜ້ອຍ ນັ່ງກ່ອນ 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 ເມື່ອຍ ເມື່ອຍ ເມື່ອຍ. ນັ່ງ ອ້າຍລົມເບີໜຶ່ງໄດ້ບໍ່? ໄດ້. ຈັກ 3 ຊົ່ວໂມງເນາະ. ອ້າຍນຶກລົມຈັກ 3 ຊົ່ວໂມງກໍໄດ້ບໍ່? ໄດ້. ດົນບໍ່ເຫັນໜ້ານ້ອງດວງໃຈແລ້ວພີ່ນ້ອງເນາະ. ຕັ້ງແຕ່ມື້ທີ່ອັນ ທີ່ບ່າວນຶກໄປບຸນອອກພັນສາ ບຸນຊ່ວງເຮືອເນາະ ຢູ່ຕົວເມືອງໄຊຍະ. ເອົາຂະໜົມໃຫ້ນ້ອງກາໂຕ້ເດ້. ມາກິນຂະໜົມຂອງອັນນ້ອງດວງໃຈບໍ່ໄດ້ໃດ ໄມ່ແຊເດ້. ນ້ອງດວງໃຈງາມຂຶ້ນເລື້ອຍໆເນາະ. ໃຫຍ່ຂຶ້ນແລ້ວກໍງາມຂຶ້ນເລື້ອຍໆເນາະ. ມື້ແລງຊິເຮັດຫຍັງກິນນະ ນ້ອງດວງໃຈ? ຍັງບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ບໍ່ແມ່ນກິນເຂົ້າກັບນ້ຳບໍ່? ຮະ? ບໍ່ແມ່ນກິນເຂົ້າກັບນ້ຳບໍ່? ນ້ອງປາຍົງ ອຸ້ມກາໂຕ້ໄປພຸ້ນເດ້. ນ້ອງດວງໃຈ ຢາກກິນຫຍັງທີ່ສຸດ? ຕອນນີ້ຢາກກິນຫຍັງ? ເຂົ້າປຽກ. ເຂົ້າປຽກ. ໂອ້ ເຂົ້າປຽກ. ຊິຫັນໄປກິນຢູ່ບໍ່? ໄປກິນນຳອ້າຍບໍ່? ໄປ ໄປກິນນຳອ້າຍບໍ່? ບໍ່ຢ້ານອ້າຍນຶກເນາະ? ບໍ່. ອ້າຍນຶກພາໄປໃສກໍໄປໝົດເນາະ. ຫຶ? ບໍ່ຢ້ານອ້າຍນຶກ? ອ້າຍເປັນໂຈນກໍບໍ່ຢ້ານເນາະ. ໄປຊັ້ນນະ ອ້າຍນຶກຊິພາໄປກິນເຂົ້າປຽກຈັກ 10 ຖ້ວຍ ໝົດບໍ່? ບໍ່. ບໍ່ໝົດ. ກິນໄດ້ຈັກຖ້ວຍ? ໜຶ່ງ. ນ້ອງສາມາດກິນໄດ້ຈັກຖ້ວຍ? ໜຶ່ງຖ້ວຍ. ຖ້ວຍໜຶ່ງ. ເຂົ້າປຽກຫຍັງ? ຫຶ? ເຂົ້າປຽກ. ເຂົ້າປຽກຫຍັງ? ເຂົ້າປຽກແບ້. ໝູ. ເຂົ້າປຽກແບ້ມີບໍ່? ແບ້ບໍ່ມີ. ບໍ່ມີນະ. ຮູ້ໂຕແບ້ບໍ່? ຮູ້. ໂຕແບ້ມັນຮ້ອງວ່າຈັ່ງໃດ? ຫຶ? ໂຕແບ້ມັນຮ້ອງວ່າຈັ່ງໃດກໍ? ເອົາ ນ້ອງບໍ່ຮູ້ເດ້. ນ້ອງບໍ່ຮູ້ໂຕແບ້ນະ ຕ້ອງຮ້ອງຄືແບ້ໄດ໋. ມັນຮ້ອງວ່າຈັ່ງໃດແບ້ນະ? ອາຍ. ເນາະ. ຮະ? ອາຍ. ບໍ່ອາຍ. ສົມມຸດໝູເນາະ ໝູແລ້ວມັນຮ້ອງວ່າຫຍັງເກາະ? ອຸດ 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 ແມ່ນບໍ່? ເອີ ແລ້ວບັດນີ້ເປັດເດ້ ເປັດຮ້ອງວ່າຈັ່ງໃດ? ກາບ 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 ແມ່ນບໍ່? ເອີ ແມ່ນບໍ່? ແລ້ວໂຕແບ້ເດ້ ຮ້ອງວ່າຈັ່ງໃດ? ຮະ? ແບ້ຮ້ອງວ່າຈັ່ງໃດ? ແມ່ນຫຍັງ? ເຂີນອາຍຕາກ້ອງນະ? ບໍ່. ບໍ່. ອ້າຍນຶກພາໄປໃສກໍໄປເບິດເນາະ. ໄປຫຼິ້ນໄຊຍະໄປ. ໄປບໍ່? ມື້ອື່ນໄປບໍ່? ຕອນແລງໄປບໍ່? ໄປເນາະ. ໄປບໍ່? ໄປ. ອ້າວ ບໍ່ຢ້ານອີກແລ້ວ ບັດນີ້ແຮ່ງໄປໄກແລ້ວ ບັດນີ້ໄປໄຊຍະ. ໄປເຮັດຫຍັງໄຊຍະ? ຮະ? ບຸນກໍສຳເລັດແລ້ວເດ້ ແລ້ວແລ້ວເດ້. ກໍເຮັດບຸນແລ້ວແລ້ວເດ້. ຮະ? ໄປຫຼິ້ນ. ໄປຫຼິ້ນ. ໄປຫຼິ້ນນຳໃຜ? ໄປຫຼິ້ນນຳໃຜ? ໄປຫຼິ້ນນຳໃຜກໍ? ອ້າຍນຶກ. ເອົ້າ ຄິດວ່າລືມອ້າຍນຶກແລ້ວ. ເອີ ຄິດວ່າໄປນຳຜູ້ບ່າວຄົນອື່ນບໍ່ແມ່ນ? ບໍ່. ເອີ ເອີ ໄປຮອດໄຊຍະແລ້ວກິນເຂົ້າປຽກເນາະ. ກິນເບຍ? ບໍ່. ບໍ່ກິນຕິ? ເອີ ກິນເຫຼົ້າ? ບໍ່. ເອີ ຂະໜົມ? ຂະໜົມ. ກິນບໍ່? ກິນ. ດີ ກິນຂະໜົມປັງ. ອັນນີ້ກໍໄຂ່ຄືຂະໜົມປັງເດ້ ຂະໜົມໄຂ່ກໍແຊບຄືກັນ. ເອີ ອ້າຍນຶກບໍ່ຮູ້ວ່ານ້ອງມາເດ້ ບັງເອີນຊື່ໆ ບັງເອີນຕະຫຼອດແຫຼະເນາະ. ອ້າຍນຶກຕັ້ງໃຈມາຫານ້ອງປາຍົງ ແຕ່ວ່າບັງເອີນເຫັນນ້ອງ. ເອີ ຄອບຄົວນ້ອງມີຈັກຄົນນະ? ມີນ້ອງບໍ່? ບໍ່ມີນະ. ບໍ່ມີ. ນ້ອງເປັນລູກສາວຫຼ້າ. ແມ່ນ. ຖ້າສົມມຸດນ້ອງດວງໃຈມີຜົວນີ້ ນ້ອງຢູ່ກັບພໍ່ແມ່ບໍ່ ຫຼືວ່າລົງເຮືອນຢູ່ກັບຜົວ? ເຂົ້າໃຈບໍ່? ຟັງອ້າຍນຶກເວົ້າອີກເດີ ອ້າຍນຶກເວົ້າໄວໂພດເນາະ. ຖ້າສົມມຸດນ້ອງດວງໃຈມີຜົວນະ ອະນາຄົດເນາະ ເຂົ້າໃຈເນາະ. ຖ້ານ້ອງດວງໃຈມີຜົວແລ້ວ ນ້ອງດວງໃຈຢູ່ນຳຜົວບໍ່ ຫຼືວ່າຢູ່ນຳພໍ່ແມ່ນ້ອງ? ເຂົ້າໃຈບໍ່? ເຂົ້າໃຈ. ຢູ່ນຳຜົວ ຫຼືວ່າຢູ່ນຳຜົວ? ນ້ອງເປັນລູກສາວຫຼ້າເດ້ ຄືບໍ່ເບິ່ງແຍງດູແລພໍ່ແມ່ຍາມເຖົ້າເດ້? ມີອ້າຍແມ່ນບໍ່? ແມ່ນ. ອ້າຍຢູ່ນຳພໍ່ແມ່ແມ່ນບໍ່? ເອີ ແລ້ວຊິໄປຢູ່ໃສເນາະ? ຫຶ? ໄດ້ຜົວນີ້ຊິໄປຢູ່ໃສ? ຢູ່ໄທບໍ່? ບໍ່. ຜູ້ບ່າວໄທ. ໄປຢູ່ອາເມລິກາ? ບໍ່. ຢູ່ໃສ? ຢູ່ລາວນີ້ແຫຼະ. ຢູ່ລາວນີ້ແຫຼະ. ຍັງບໍ່ຮູ້ເທື່ອເນາະ ແມ່ນບໍ່? ອະນາຄົດວ່າຊິເຈີເນື້ອຄູ່ຈັ່ງໃດຫັ້ນນະເນາະ. ນ້ອງດວງໃຈເປັນຄົນແບບເປັນຮູບຊົງແບບຜູ້ນ້ອຍພີ່ນ້ອງນະ ຮັກສົດໃສເນາະ. ເອີ ຍິ້ມງາມເນາະ. ເອີ ຜິວພັນດີ. ເອີ ຖ້າໃຫຍ່ມາ 18 ປີນີ້ແຮງງາມ. ຜິວແຮງ ມັນເດັ່ງ ມັນຕຶງ ມັນອັນນັ້ນນະ. ມັນຂະຫຍາຍແລ້ວມັນຈະແຮງງາມ ແຮງຂາວ ແຮງສູງອີກ. ແຕ່ບໍ່ຮູ້ວ່າຊິຕຸ້ຍບໍ່ເນາະ. ຊິຕຸ້ຍຢູ່ບໍ່ເນາະ? ນ້ອງກະຊິຕຸ້ຍຢູ່ບໍ່? ຕຸ້ຍ. ຕຸ້ຍຢູ່. ເອີ ກິນຫຍັງ? ບອກສູດອ້າຍແດ່ຊັ້ນນະ. ຫຶ? ກິນຫຍັງໃຫ້ມັນຕຸ້ຍ? ອ້າຍນຶກຢາກຕຸ້ຍນະ ອ້າຍນຶກຈ່ອຍນະ. ຮະ? ກິນຫຍັງ? ກິນຫຍັງໃຫ້ມັນຕຸ້ຍ? ຫຶ? ກິນຜັກກິນຫຍ້າ. ກິນຫຍ້າ. ກິນຢາ. ຢາຫຍັງ? ບໍ່ຮູ້. ຫຶ? ບໍ່ຮູ້. ຢາ ຢາຕຸ້ຍບໍ່? ຢາໝູ ໝູອ້ວນ ກິນຢາໝູແມ່ນບໍ່? ໝູອ້ວນນະ. ຢາຕຸ້ຍ. ຄອບຄົວນ້ອງມີຈັກຄົນກ່ອນໜ້ອຍ? ມີເຈັດຄົນ. ມີເຈັດຄົນ. ໂອ້ ມີຫຼາຍຄົນເນາະ. ເອົາຜົວເອົາເມຍຈັກຄົນແລ້ວ? ຍັງຈັກຄົນຢູ່ເຮືອນ? ຍັງເຈັດຄົນເລີຍແມ່ນບໍ່? ຫຼືວ່າເຂົາເອົາຜົວເອົາເມຍແລ້ວບໍ່? ອ້າຍນ້ອງເດ້ ເອົາເມຍແລ້ວບໍ່? ຄອບຄົວເຮົາມີຫົກຄົນ. ຄອບຄົວເຮົາມີຫົກຄົນ. ແມ່ນ. ມີ ມີພໍ່ ພໍ່ ແມ່ ແມ່ ເອື້ອຍ ເອື້ອຍ ມີສາມເອື້ອຍເດີ. ມີສາມເອື້ອຍ. ມີເອື້ອຍສາມຄົນ. ມີເອື້ອຍສາມຄົນເດີ. ພໍ່ ແມ່ ແລ້ວກະມີເອື້ອຍສາມຄົນ ແລ້ວກະ ອ້າຍສອງຄົນ. ຮະ? ອ້າຍສອງຄົນອີກ? ເຈັດ ແປດຄົນກັບນ້ອງນະ. ຮະ? ແມ່ນຫຍັງເກາະ? ລືມນັບພໍ່ແມ່. ເອົ້າ ກັບພໍ່ແມ່ລາວເດ້ໜ້ອຍເດີ. ເດີ ອ້າຍນຶກຊິເວົ້າເດີ. ມີພໍ່ ມີແມ່ ມີເອື້ອຍສາມຄົນບໍ່? ຫ້າຄົນແລ້ວ. ແມ່ນ. ແລ້ວມີອ້າຍບໍ່? ມີ. ໜຶ່ງ ມີອ້າຍໜຶ່ງຄົນ ຫຼືວ່າສອງ? ສອງ. ຈັກຄົນແລ້ວ? ເຈັດ ແປດ. ຮະ? ແປດ. ເອົາ ເມື່ອກີ້ນ້ອງວ່າຫົກຄົນ. ລອງນັບ ນັບລູກ. ນັບລູກຂອງພໍ່ແມ່. ອ້າຍເອື້ອຍນຳກັນເນາະ. ບໍ່ນັບພໍ່ແມ່. ຊັ້ນລະແປດຄົນບໍ່? ແມ່ນ. ແມ່ນບໍ່? ແມ່ນໆ. ອີ ອໍ ເປ ເປົາ ຊີ ເຊົາ ຊາ ຈີ. ແມ່ນບໍ່? ອັນນີ້ນັບຖືກບໍ່? ແຕ່ພໍໄດ້ຢູ່ເນາະ ແມ່ນບໍ່? ເຕັມ 10 ເອົາໃຫ້ເທົ່າໃດ? ຫື? ໂອ້ ເມື່ອກີ້ອ້າຍນຶກອັນນັບພາສາມົ້ງ ນັບເລກເປັນພາສາມົ້ງ ອີ ອໍ ເປ ເປົາ ຈີ ເຈົາ ຊາ ຢີ ເຕັມ 10 ແລ້ວໃຫ້ອ້າຍນຶກຈັກຄະແນນ? 100. ອໍ ເຕັມ 10 ແລ້ວໃຫ້ອ້າຍຈັກ 10 ເອົາ 9 ບໍ່ ຫຼືວ່າເອົາ 10 ໃຫ້ອ້າຍນຶກ 10 ເລີຍ ຫຼືວ່າໃຫ້ 8 ໃຫ້ 7 ໃຫ້ບັກ 6 ໃຫ້ ຄືອາຈານໃນຄູກວດຄະແນນຫັ້ນນາ. ເຕັມ 10 ແລ້ວໃຫ້ອ້າຍນຶກເທົ່າໃດ? ເອົາ 10 ເອົາ. 10 ເອົາເລີຍ. ເອົາ ອ້າຍນຶກຄືວ່າເກັ່ງປານນັ້ນຊັ້ນ. ແລ້ວອ້າຍນຶກມາຫາຜູ້ສາວມົ້ງຕະຫຼອດເດ້ເນາະ. ອ້າຍນຶກຮູ້ພາສາມົ້ງແມ່ນບໍ່? ກູລູກໍ ກູເຍຍກໍ ໃຫ້ວ່າຖືກຢູ່ບໍ່? ຖືກ. ແລ້ວອ້າຍນຶກຊິຮັກໃຜລະບັດນີ້? ອ້າຍນຶກວ່າຊິຮັກເຈົ້າແມ່ນບໍ່? ກູລູກໍ ກໍຂ້ອຍຮັກເຈົ້າ ກູເຍຍກໍ ແມ່ນຂ້ອຍມັກເຈົ້າແມ່ນບໍ່? ແມ່ນ. ນ້ອງດວງໃຈ ຄ້າຍໆຄືນ້ອງໃໝ່ເນາະ ຊວນໄປໃສກໍໄປແລ້ວບັດນີ້ເນາະ ໄປກິນຂະໜົມເຂົ້າປຽກນະ ໄປໄຊຍະນະ. ໂອ້ ໄປນຳອ້າຍນຶກ ອ້າຍນຶກລ້ຽງໃຫ້ທ້ອງໃຫຍ່ເລີຍເນາະ ຕຸ້ຍເລີຍເນາະ. ແຕ່ຢ້ານແຕ່ນ້ອງບໍ່ໄປນຳອ້າຍຊື່ດອກ ແຕ່ນ້ອງດວງໃຈກໍວ່າບໍ່ຢ້ານວ່າຊັ້ນ. ບໍ່ຢ້ານ ອ້າຍນຶກເປັນໂຈນ ເບິ່ງໜ້າຕາ ເຫັນໄໝ ຂີ້ລ້າຍຈັ່ງຊີ້ ຊົງຄືໂຈນ ຜິວດຳ. ຢອກນ້ອງດວງໃຈເນາະ. ນ້ອງດວງໃຈເຮັດກິນເປັນເກັ່ງບໍ່? ເປັນ. ເຮັດຫຍັງ? ປົກກະຕິເຮັດຫຍັງໃຫ້ພໍ່ແມ່ກິນ ໃຫ້ອ້າຍເອື້ອຍກິນ? ເຮັດແນວໃດກິນ? ເຮັດຫຍັງກິນ? ຫົວຈີນໍ? ບໍ່ແມ່ນ ເຮັດແນວໃດເກາະ? ເຮັດຫຍັງກິນລະວ່າຈັ່ງໃດ? ຫົວຈີນໍ. ຫົວຈີນໍ. ປົກກະຕິລະເຮັດຫຍັງກິນໃຫ້ພໍ່ແມ່ ໃຫ້ອ້າຍ ໃຫ້ເອື້ອຍ? ເຮັດເຂົ້າ. ເຮັດເຂົ້າ ຫຸງເຂົ້າ ເຮັດຫຍັງແດ່? ປະເພດອາຫານນີ້ເດ້ ເປັນຜັກເປັນຊີ້ນອີ່ຫຍັງເນາະ ເຮັດຫຍັງ? ຜັກ. ຂົ້ວຜັກ. ຂ້ອຍເຮັດຫຍັງແດ່? ຂົ້ວຜັກ ຂົ້ວຜັກໃຊ່ໄໝ? ບໍ່ມີຊີ້ນ. ຫຶ? ບໍ່ມີຊີ້ນ. ບໍ່ມີຊີ້ນກິນ. ບໍ່ມີຊີ້ນ ກິນຜັກ ກິນຜັກກໍດີ. ອັນນີ້ກໍກິນຜັກກິນຫຍ້ານີ້ ອັນນີ້ບໍ່ມີເງິນຊື້ຊີ້ນກິນເດ້. ອັນນີ້ບໍ່ມີເງິນຄືນ້ອງດວງໃຈ. ເອົ້າ. ເອົ້າ. ນ້ອງກໍບໍ່ມີເງິນ. ຊິເວົ້າພາສາໄທແລ້ວບັດນີ້ ນ້ອງກໍໄມ່ມີເງິນ ນ້ອງກໍໄມ່ມີຕັງ. ອ້າຍຫຼ້າໄປຫຍັງນະ? ອ້າຍຫຼ້າ ໄປສັກໂທລະສັບຢູ່. ສັກໂທລະສັບ. ບໍ່ຫຼາຍຈ້າ. ເຂົາໃຫ້ຍົກໄມ້ຊ່ວຍ ແຕ່ເຮົາບໍ່ວ່າງເທື່ອ. ແປັບໜຶ່ງກ່ອນ ເຈັບແອວຍົກບໍ່ໄດ້ດອກເນາະ. ນ້ອງດວງໃຈ ນອກຈາກໜຶ້ງເຂົ້າເປົ່າໄຟ ແຕ່ງຢູ່ແຕ່ງກິນໃຫ້ພໍ່ແມ່ແລ້ວ ເຮັດຫຍັງເປັນແດ່? ເຮັດໄຮ່ ເຮັດໄຮ່ ເຮັດສວນ. ປູກອີ່ຫຍັງແດ່ໜ້ອຍ? ປີນີ້ບໍ່ປູກແລ້ວ. ປີນີ້ບໍ່ປູກແລ້ວ? ບໍ່ປູກເຂົ້າ? ປູກເຂົ້າ ແຕ່ ປູກເຂົ້າ ບໍ່ປູກຜັກ. ບໍ່ປູກຜັກ. ປູກແຕ່ເຂົ້າ. ປູກອີ່ຫຍັງນະ? ປູກເຂົ້າ ເຂົ້າເຈົ້າແມ່ນບໍ່? ຈັກເປົາໜ້ອຍ? ແນວມັນນະ ແນວພັນມັນຈັກເປົາ? ເປົາດຽວຫຼືວ່າສອງເປົາ? ໄປປູກທຳອິດຫັ້ນນະ ຈັກເປົາ? ສອງເປົາ. ສອງເປົາ. ໂອ້ ຫຼາຍໆ ໂອ້ ຊັ້ນນະເນາະ. ຖ້າດິນດີແລ້ວກໍຫຼາຍ. ແຕ່ນາບໍ່ດີ ດິນບໍ່ດີ. ນະ ໂອ້ ນາກໍມີບໍ່? ມີ. ໂອ້ ແຕ່ນາບໍ່ດີແມ່ນບໍ່? ນ້ອງເກັ່ງພີ່ນ້ອງເນາະ ເປັນຕົວເລັກເນາະ ຕົວນ້ອຍ ແຕ່ເຮັດວຽກເກັ່ງເດ້. ນອກຈາກໜຶ້ງເຂົ້າເປົ່າໄຟເນາະ ແຕ່ງຢູ່ແຕ່ງກິນໃຫ້ພໍ່ແມ່ໃຫ້ອ້າຍເອື້ອຍ ແລ້ວກໍຍັງເຮັດໄຮ່ເຮັດນາເຮັດສວນເກັ່ງເນາະ. ລົມຜູ້ບ່າວກໍເກັ່ງ. ແມ່ນບໍ່? ບໍ່. ບໍ່ແມ່ນ. ລົມຜູ້ບ່າວບໍ່ເກັ່ງບໍ່? ບໍ່ເປັນບໍ່? ຄັນຜູ້ບ່າວມາຫາເຮັດຈັ່ງໃດໜ້ອຍ? ຜູ້ບ່າວມາລົມນ້ອງນີ້ ນ້ອງລົມບໍ່ ຫຼືວ່າຊິແລ່ນໜີ? ລົມຢູ່ບໍ່? ລົມ. ລົມຢູ່. ເຮົາກໍບໍ່ປານນັ້ນເນາະ. ເຮົາກໍບໍ່ຂີ້ຄຸຍປານນັ້ນເນາະ. ເຂົາມາລົມກໍລົມເນາະ. ແຕ່ເລື່ອງຫົວໃຈນີ້ໃຫ້ກັນນີ້ ແລ້ວແຕ່ທັງສອງຝ່າຍເຕັມໃຈຮັກກັນບໍ່ເນາະ. ບັດນີ້ອ້າຍນຶກຊິຖາມຄ່າດອງແລ້ວບັດນີ້. ຄົນງາມຈັ່ງຊີ້ຕ້ອງຖາມຄ່າດອງແລ້ວບັດນີ້. ຄ່າດອງນ້ອງດວງໃຈຈັກລ້ານໜ້ອຍ? ບໍ່ຮູ້. ບໍ່ ນ້ອງເຫັນເຂົາແຕ່ງກັນນະ ຈັກລ້ານ ປະມານຈັກລ້ານ ຊົນເຜົ່າມົ້ງເຂົານະ ຊົນເຜົ່າມົ້ງ ເອົາຊົນເຜົ່າມົ້ງ. ບໍ່ ນ້ອງບໍ່ຮູ້. ບໍ່ຮູ້. ອ້າຍຄືວ່າໄດ້ຍິນຄືວ່າ 6 ລ້ານ 7 ລ້ານນີ້ນະ ແມ່ນບໍ່? ແມ່ນ. ນ້ອງຮູ້ຄ່າດອງບໍ່? ຄ່າສິນສອດ ຄ່າແຕ່ງນະ ລອງເວົ້າເປັນພາສາມົ້ງ. ຮູ້ຢູ່. ຮູ້ບໍ່? ແລ້ວຂອງນ້ອງນະເທົ່າໃດ? ນ້ອງດວງໃຈເທົ່າໃດ? ເຂົ້າໃຈແລ້ວບໍ່ບັດນີ້? ແມ່ນບໍ່? ຢ້ານນ້ອງບໍ່ເຂົ້າໃຈຄ່າດອງ ຄ່າແຕ່ງ ຄ່າສິນສອດ ເທົ່າໃດຂອງນ້ອງນະ? ປະມານເທົ່າໃດ? ນ້ອງເຂົ້າໃຈແຕ່ນ້ອງຍັງບໍ່ຮູ້ວ່າຊິເອົາເທົ່າໃດ. ຊິເອົາເທົ່າໃດ? ມັກບໍ່? ມັກ. ແລ້ວຊິເອົາຄ່າດອງນຳເທົ່າໃດ? ສົມມຸດຕາກ້ອງນີ້ນະ ເອົານ້ອງຊີ້ນະ ນ້ອງຊິເອົາຄ່າດອງເທົ່າໃດ? 6 ລ້ານ. 6 ລ້ານ. ເອົາຖືກແທ້. ຊັ້ນອ້າຍ ມື້ອື່ນຊິມາຂໍເດີ. ໂດຍ. ມາໝັ້ນໄວ້ກ່ອນເນາະ. ຄັນບໍ່ໝັ້ນນີ້ ຜູ້ບ່າວມົ້ງນີ້ລັກເອົາກ່ອນເນາະ. ມາຫຼິ້ນນຳນ້ອງປາຍົງ ພໍ່ແມ່ບໍ່ວ່າໃຫ້ບໍ່? ບໍ່ໃຫ້ບໍ່ດ່າບໍ່? ບໍ່. ໃຊ່ວ່າເຮັດວຽກແຕ່ງຢູ່ຄົວກິນໃຫ້ພໍ່ແມ່ ຄືມາເລາະມາຫຼິ້ນຊັ້ນ? ມີແລ້ວບັດນີ້ເນາະ. ດຽວຊິໄປເຮັດ. ອໍ ດຽວຊິໄປເຮັດ. ເພາະວ່າເມື່ອກີ້ນ້ອງຊິໄປແຕ່. ອໍ ໂດຍ ໂດຍ ໂດຍ. ຊິໄປແລ້ວເນາະ. ຢ່າໄຫ້ເດີ. ບໍ່ໄຫ້. ຄືບໍ່ໄຫ້? ຄິດຮອດພໍ່ແມ່ແລ້ວບໍ່? ຊິປ່ອຍໄປ. ເຮົາຊິເອົາເງິນເຕີມບັດເທົ່າໃດ? ຈັກພັນ? ເບິ່ງກ່ອນເດີ ຍັງຊິມີເງິນຢູ່ບໍ່? ຄັນ ເອົາ ມື້ອື່ນເດີຊັ້ນນະ ຊິໄປໄຊຍະ ໄປທ່ຽວນຳອ້າຍນຶກເດີ. ໃຫ້ນ້ອງມື້ນີ້ແລ້ວກໍໝົດແລ້ວເນາະ. ເບິ່ງກ່ອນເດີ. ມາຖ່າຍນ້ອງຕະຫຼອດ ບໍ່ເຄີຍເອົາເງິນໃຫ້ນ້ອງເຕີມບັດເນາະ. ມື້ນີ້ຊິເອົາເງິນໃຫ້ນ້ອງເຕີມບັດຫ້າບັດເລີຍ ໃຫ້ນ້ອງມີກຳລັງໃຈຮຽນໜັງສື ໜຶ້ງເຂົ້າເປົ່າໄຟ ແຕ່ງຢູ່ແຕ່ງກິນໃຫ້ພໍ່ແມ່ ເອົາໄປໄຮ່ໄປສວນເດີ. ໂດຍ ຂອບໃຈ. ຂອບໃຈ. ຍົກມືງາມໆ ເອົາ ຍົກມືກ່ອນ ບໍ່ເປັນຫຍັງ. ຂອບໃຈເດີ. ຂອບໃຈໃຜ? ອ້າຍນຶກ. ບໍ່ແມ່ນ. FC. ບໍ່ ເມື່ອກີ້ນ້ອງວ່າຂອບໃຈອ້າຍນຶກ ບໍ່ແມ່ນ ຂອບໃຈອ້າຍຄົນຫຼໍ່ຊີ້. ອ້າຍນຶກຊິໃຫ້ອີກເດ້ ຄັນວ່າອ້າຍຄົນຫຼໍ່ ແຕ່ອ້າຍນຶກບອກໃຫ້ແລ້ວ ໃຫ້ເວົ້າຕາມອ້າຍນຶກແທ້ ອ້າຍນຶກບໍ່ໃຫ້ແລ້ວ. ຄັນນ້ອງເວົ້າເອງນະ ອ້າຍນຶກຊິເພີ່ມອີກຈັກ 1000 ກີບ ຄັນບອກວ່າຂອບໃຈຂອບຄຸນອ້າຍຄົນຫຼໍ່. ບ່າວນຶກຢອກນ້ອງໆ ຢອກນ້ອງດວງໃຈ. ໂອເຄພີ່ນ້ອງເນາະ ນ້ອງກໍຊິ ໄປເຮືອນໄປບ້ານ ໄປເຮັດວຽກເຮືອນວຽກຊານວຽກບ້ານພີ່ນ້ອງເນາະ. ຄູອາຈານຝາກວຽກບ້ານໃຫ້ບໍ່? ບໍ່ ບໍ່ມີ. ລະບັງສູດຮອດບັງເກົ້າໄດ້ບໍ່? ບັງສອງຮອດບັງເກົ້າໄດ້ບໍ່? ໄດ້ຢູ່ ໄດ້ຢູ່. ເກົ້າໜຶ່ງເກົ້າ ເກົ້າສອງ 18 ເລົ່າຕໍ່ດູ ເລົ່າບັງເກົ້າດູ ບັງຍາກທີ່ສຸດ. ເລົ່າບັງເກົ້າໝົດກ່ອນ ອ້າຍຈຶ່ງຊິໃຫ້ກັບ ເຮົາຈຶ່ງກັບເນາະ. ເຮົາຈຶ່ງໄປກັບໄປນອນເນາະ ເຮົາບໍ່ເຮັດວຽກຊ້ຳ ກັບໄປນອນເລີຍ ນ້ຳກໍບໍ່ອາບຊ້ຳ. ເລົ່າໄດ້ບໍ່? ເລົ່າບັງສູດບັງເກົ້າໃຫ້ອ້າຍນຶກຟັງກ່ອນ ໃຫ້ FC ຟັງກ່ອນ. ໂດຍ. ເອົາ ໜຶ່ງ ສອງ ສາມ. ເກົ້າໜຶ່ງເກົ້າ ເກົ້າສອງ 18 ເກົ້າສາມ 27 ເກົ້າສາມ 27 ເກົ້າສາມ 27 ເກົ້າສີ່ 28 ເກົ້າ ເອົາ ໃສ່ວ່າເລົ່າໄດ້ຈັ່ງໃດ? ໄດ້. ເກົ້າໜຶ່ງເກົ້າ ເກົ້າສອງ 18 ເກົ້າສາມ 27 ເກົ້າສີ່ 36 ເກົ້າຫ້າ 45 ເກົ້າຫົກ 54 ເກົ້າເຈັດ 63 ເກົ້າແປດ 72 ເກົ້າເກົ້າ 81 90 90. ເອົາ ລອງເລົ່າເບິ່ງດູບາດນີ້ ອ້າຍນຶກເລົ່າໃຫ້ແລ້ວ. ເອົາ ເກົ້າໜຶ່ງເກົ້າ ເກົ້າສອງ 18 ເກົ້າສາມ 27 ເກົ້າສີ່ 36 36 ເກົ້າຫ້າ 45 ເກົ້າຫົກ 54 54 ເກົ້າເຈັດ 63 ເກົ້າແປດ 72 72 ເກົ້າເກົ້າ 81 90 ເປັນ 90. ເກັ່ງ. ໜຶ່ງບວກໜຶ່ງເປັນຫຍັງໜ້ອຍ? ໜຶ່ງ ໜຶ່ງບວກໜຶ່ງເປັນຫຍັງ? ໜຶ່ງບວກໜຶ່ງ ເປັນຫຍັງ? ເປັນສອງ. ເປັນສອງ ເປັນສາມຕິ? ບໍ່ແມ່ນ ຫຍອກຊື່ ແມ່ນແລ້ວ. ໂອເຄພີ່ນ້ອງ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບນ້ອງດວງໃຈຄົນງາມເນາະ ແຕ່ຕົ້ນຈົນຈົບເນາະ. ຂໍອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບນ້ອຍ ຍອມືງາມໆ. ອວຍພອນໃຫ້ FC ເດີ້ ອວຍພອນໃຫ້ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນ. ສະບາຍດີ ສາທຸ ບາຍບາຍ ຈຸບມົວເດີ້ ຈຸບມົວ.